ຕອນແລງກໍໄດ້. ໄປ ຮຽບຮ້ອຍ ບາດນີ້ຍື່ນໄປ ໄປບາດ. ຍື່ນບໍ່ຖືກ ຂ້ອຍກໍທຳອີກ ຂ້ອຍຢາກບາດມື. ເອົາ ພີ່ນ້ອງເອີຍເນາະ ຫຼັງຈາກໃສ່ສີນອກສີໜ້າແລ້ວ ພີ່ນ້ອງເອີຍ ຫຼືວ່າໃສ່ແປ້ນພັດລົມເນາະ ທາງໜ້າແລ້ວ ພີ່ນ້ອງເນາະ ທາງນັ້ນກໍກຳລັງຊິເລີ່ມມຸງແລ້ວ ພີ່ນ້ອງເອີຍເນາະ ເຮົາຈະໄດ້ກໍໄດ້. ສະບາຍດີແມ່ໆ FC ເບິດສູ່ຜູ້ສູ່ຄົນເດີ ພີ່ນ້ອງເດີ. ພົບພໍ້ກັບທ່ານນ້ອງຫຼ້າອີກຄືເກົ່າຄືເດີມເນາະ. ມາເບິ່ງບັນຍາກາດ ຕຽມຊິມຸງ ພີ່ນ້ອງເອີຍເນາະ. ບາດນີ້ໃສ່ສີນອກສີໜ້າແລ້ວ ກໍພໍດີຊ່າງພຸດກໍປີນພຸ້ນແຫຼະ ມາຊ່ອຍນ້ອງຫຼ້າ ພີ່ນ້ອງ ຜູ້ຢູ່ເທິງຫຼັງຄາພຸ້ນແຫຼະເນາະ. ຊ່າງພຸດເພິ່ນມາຊ່ອຍ ພີ່ນ້ອງເອີຍ ມື້ນີ້ບ່າວດຳບໍ່ເຫັນມາສອງມື້ແລ້ວ ພີ່ນ້ອງເອີຍເນາະ. ມື້ວານນີ້ກໍບໍ່ໄດ້ມາ ມື້ນີ້ກໍບໍ່ໄດ້ມາ ພີ່ນ້ອງເອີຍ. ຄືວ່າແຫຼະເນາະ ລາວກໍໄປວຽກຂອງລາວແດ່ ພີ່ນ້ອງເອີຍ. ລາວກໍໄປຫາເງິນຫາຄຳມາແຫຼະ ຊື້ໝາກພິກແປ້ງນົວ ພີ່ນ້ອງເອີຍເນາະ. ມານຳທາງນ້ອງຫຼ້າກໍພໍມີໃຫ້ຢູ່ດອກ ພີ່ນ້ອງເນາະ ເລັກນ້ອຍ ມື້ໄດ້ມື້ບໍ່ໄດ້ ລະມານຳນ້ອງຫຼ້າພັດເນາະ. ນ້ອງຫຼ້າກໍບໍ່ມີເງິນບໍ່ມີຄຳ ຄືວ່າແຫຼະ ພີ່ນ້ອງເອີຍ. ມີກໍພໍໄດ້ຊື້ຢູ່ແນວກິນລ້ຽງຈຸເພິ່ນແຕ່ລະມື້ເນາະ. ເອົາ ຈັ່ງໃດກໍໄດ້ ພີ່ນ້ອງເອີຍ ດຽວມາເບິ່ງນຳກັນນະ ພີ່ນ້ອງເນາະ. ທາງນີ້ກຳລັງຊິຍື່ນສັງກະສີຂຶ້ນມຸງແລ້ວໄດ໋ ພີ່ນ້ອງເອີຍເນາະ. ບາດນີ້ເທຜອກເທພື້ນຮຽບຮ້ອຍ ພີ່ນ້ອງເອີຍ. ຂຶ້ນໂຄງຮຽບຮ້ອຍເບິດແລ້ວ ຕຽມມຸງແລ້ວກະແລ້ວເນາະ. ມື້ນີ້ມຸງແລ້ວມຸງຫຍັງແລ້ວກະ ມື້ອື່ນຊິອອກໄປດົງ ພີ່ນ້ອງເອີຍ ອອກໄປຫາພື້ນຫາຫຍັງມາໄວ້ແລ້ວເນາະ. ເພາະວ່າງານອີ່ຫຍັງກະຕຽມໃກ້ເລີຍ ພີ່ນ້ອງເອີຍ. ຕຽມໃກ້ເຂົ້າມາ ເຈາະໆເຂົ້າມາແຫຼະເນາະ. ຖ້າເຮົາບໍ່ຫາກໍຈັກຊິຫາເວລາໃດ ພີ່ນ້ອງເອີຍ ຈັ່ງຊິທັນເນາະ. ມີແຕ່ວ່າມື້ອື່ນຊິເຂົ້າໄປດົງພຸ້ນແຫຼະ ພີ່ນ້ອງເອີຍ ສວນຊ່າງພຸດພຸ້ນແຫຼະເນາະ. ມື້ອື່ນເຂົ້າກັບໄປກັບເພິ່ນ ມື້ອື່ນຊວນເພິ່ນເຂົ້າໄປນຳ ຖ້າວ່າເພິ່ນວ່າງ ພີ່ນ້ອງເອີຍ. ໄປ ດຽວໄປເບິ່ງນຳກັນ ພີ່ນ້ອງເນາະ ບັນຍາກາດເຮັດວຽກເຮັດງານມື້ນີ້. ໂອ້ ໂຕ ພີ່ນ້ອງເອີຍ ທ້ອງຟ້າເນາະ ລາຍນ້ຳຖ້ວຍແຈ່ມດີ ພີ່ນ້ອງ. ມື້ນີ້ບັນຍາກາດປອດໂປ່ງເນາະ. ເອົາ ດຽວມາເບິ່ງນຳກັນ ພີ່ນ້ອງເອີຍ. ກຳລັງກໍ່ຜູ້ ກຳລັງວາງແຜນ ເພິ່ນເຮັດແຕ່ບໍ່ໄດ້ ມັນນີ້ແຫຼະ ພີ່ນ້ອງ ມັນຄາຕົວນັ້ນເນາະ ຄາຈຸດສົ້ນຕົວນັ້ນ. ແຜ່ນແລກ ພີ່ນ້ອງ ຈະຍາກແດ່ ຄາກັບສົ້ນຕົວນີ້ ມັນສັງກະສີສອດເຂົ້າບໍ່ສຸດເນາະ. ກຳລັງວາງແຜນວິທີເຮັດຢູ່ທາງນັ້ນ. ເອົາໄມ້ໃສ່ຕົວນີ້ ເອົາລົງກ່ອນແມ່ ຈັກສີ່ ເອົາລົງເລີຍ ວາງຫາໄມ້ມາຕອກດີກວ່າ ໄມ້ຍັງໄດ້ນະ ຕອກໃສ່ຢູ່ຫັ້ນເນາະ ຕັດຈັກສີ່ອອກ. ຕັດຈັກສີ່ເປັນເນາະ ວ່າຕົວນີ້ເປັນຕາຕັ້ງເຮົານີ້ເນາະ ແລ້ວຕົວໜ້າໄປມີແຕ່ທາງເຂົ້າໄປເລີຍ ແມ່ນ ເອົານັ້ນແຫຼະ ເອົາໄມ້ມາໃສ່ ໄມ້ບາງກໍໄດ້ ເຂົ້າໄປນະ ຕົວນີ້ສູງນະ ຫຼືວ່າ ເບິ່ງແດ່ ເບິ່ງໂຕເຈົ້າ ເບິ່ງພີ່ນ້ອງເອີຍ ເພິ່ນຊິວິທີໃດເນາະ ກຳລັງຍົກຂຶ້ນໄປແຜ່ນແລກກໍຍັງຍາກແດ່ພີ່ນ້ອງເອີຍເນາະ ຜ່ານແຜ່ນນີ້ໄປກໍຄືຊິງ່າຍຂຶ້ນ ເພາະວ່າໄມ້ສັງກະສີມັນສອດເຂົ້າບໍ່ໄດ້ຢູ່ເດ້ ຕັດປະມານ30 ເຊັນ ຕັດອອກ30 ເຊັນ ໂອເຄໂລດ ເອົາບໍ່ໄດ້ບໍ່? ຊິຕັດສັງກະສີບໍ່? ໃຫ້ຕັດ 30 ເຊັນ ໃຫ້ເຈົ້າແທກອອກມາ20 ເຊັນ ຈາກນີ້ ຕັດ ຕະກີ້ແທກຈາກພັດລົມອອກໄປ20 ເຊັນ ໂອ້ ຖາມຄົງໄດ້ບໍ່ຕອນນັ້ນ? ຄົງແລ້ວ ຄົງແລ້ວ ນະ ກະແມັດ ຫາຢູ່ກະແມັດ ຍັງຫາກະແມັດ ກະແມັດຢູ່ໃນເຮືອນ ຖືວ່າສອດເຂົ້າບໍ່ຄຸ້ງກໍໄດ້ນະ ພວກຕົວນັ້ນເນາະ ເພາະມັນສອດ ຫຼືວ່າຊິສອດເຂົ້າໃນພຸ້ນບໍ່? ສັງກະສີຕົວນັ້ນ ສົ້ນຕົວນັ້ນ ເອົາໄມ້ໃສ່ ໃສ່ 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 ຕັດຢູ່ເທິງຫຼືຕັດລຸ່ມ? ຢູ່ເທິງຢູ່ແລ້ວເນາະ ມັນຈະເຂົ້າໄປ ໄດ້ ຕັດໄມ້ນີ້ ພັດລົມໃສ່ເລີ່ມຈະຍິງແລ້ວ ຕັດອອກແລ້ວ ເນາະ. ເອົາເຟີດມາ ຕັດທີດຽວເລີຍກໍໄດ້ ນີ້ ຊິຕັດສັງກະສີພີ່ນ້ອງເນາະ. ລະວັງໄດ໋ຊ່າງພຸດເອີຍ ມັນວັດໜ້າຜາກໄດ໋. ເອົ້າ ໂຕນີ້ກໍປິວ ເພາະໂຕນີ້ບາດ ຍັງນີ້ ກຳໄດ້. ເອົາໃສ່ສາກແລ້ວເນາະ. ຫັບລົງ ຫັບລົງ ຢູ່ໄປຢູ່ມາແລ້ວກໍສັ່ງທີ່ເກົ່ານີ້ ອັນໃດຊະເນາະ. ໄປມາຢູ່ນີ້ແລ້ວເນາະ ໄປເຮັດເຮືອນງານບໍ່ເຈົ້າ ໄປມາຢູ່ນີ້ແຫຼະ ຈຳທາງນີ້ແມ່ ໄປເລີຍ. ມາຄືວ່າເຮັດແຕ່ລະເທື່ອ ຕອນແລງກໍໄດ້. ເອົາຕົວຕັດປິ່ນຢູ່ເທິງນະ. ເອົາຕັດມຸມໄປພຸ້ນ ປິ່ນຢູ່ເທິງ. ເອົາສາຍໄຟມາ ເອົາສາຍໄຟໄປ. ອໍ ບໍ່ເຫັນບໍ່ ເຂົາຈັບປານນັ້ນວ່າຊ່າງ ຊ່າງ ລູກ ຊ່າງກໍແລ້ວແຕ່ນະ ເດີ ໄດ້ ໝູ່ວ່າໃນນັ້ນໃນນີ້ກໍຢູ່ ດີໄດ້ ບໍ່ໄດ້ດຶງຂຶ້ນ ການຫ້າມໄດ້ ບໍ່ໄດ້ ບໍ່ໄດ້ດຶງໃສ່ໄຟ ມັນຊິໄປໄດ້ບໍ່? ອ້າວ ແລ້ວກໍເອົາເຫັນແຕ່ຜູ້ໃຫຍ່ຫ້າມນ້ອຍໆ ໝ້ອຍຕີກັນ ເຂົາວ່າບໍ່ຜ່ານແບບນັ້ນ ອ້າວ ມັນຊິໄປເພິ່ນບໍ່ໄດ້ຫົວໜ້າ. ມາເທິງ ເທິງຢູ່ໃສໄວ ເອົາໄປໂລດ ໄປໂລດ ດຶງໄປໂລດ ເຈົ້າໄປປົດເອົາ ມັນຊິດຶງຫຍັງ ເອົາ ຈັບກ່ອນ ໂຍນກ່ອນ ໂຍນກ່ອນ ໂຍນໄປແລ້ວໄປປົດເອົາ ເອົາໄປ ໂຍນໃສ່ໜ້າຜາກແລ້ວແປະເຈົ້າ ໃສ່ ເບິ່ງກໍຢູ່ ຊຸນລະມຸນວຸ່ນວາຍພີ່ນ້ອງເອີຍ. ນັ້ນແຫຼະເນາະ. ເອົາເຊືອມາຖືກຄູ່ ເອີ ເຊືອມັນຢູ່ນຳດຽວໄດ້ ເຊືອກັບສິງເນາະ ມາເຈີກັນບາດ ໂອ້ຍ ຊຸນລະມຸນວຸ່ນວາຍເລີຍ ທຳດຽວກັນບໍ່ໄດ້ເລີຍ ເຊືອສອງໂຕ ເຢີ ນີ້ວ່າຢ້ານໃຊ້ໄຟບໍ່ເຖິງ ຄຽດກັນມາແທ້ໆນີ້ເນາະ ມີແນວຄຽດກັນແລ້ວເບິ່ງນີ້. ຫຍອກກັນບໍ່ໄດ້ ຫຍອກກັນຄຽດບໍ່ໄດ້ ໂອ້ຍ ຊ່ຳນີ້ກໍຄຽດເນາະ ເຊືອກັບເຊືອຢູ່ນຳກັນເນາະ ເຊືອສອງໂຕ. ເອົາແປະໜ້າໂຊເດ ວ້າວ ເອົາບໍ່ທັນໄດ້ເວົ້າອີກ ວ່າແນວໃດຊ່າງ? ງາມແລ້ວ ໄມ້ຂາວຍາວກວ່າແຜ່ນສະຫຼາ ເຈົ້າເວົ້າຊີ້ແມ່ນ ແມ່ນບໍ່? ຮະ? ໄມ້ຂາວຍາວກວ່າແຜ່ນສະຫຼາ. ເອີ ກໍແມ່ນແຫຼະ. ນີ້ ເອີ ວ່າແລ້ວ ວ່າຢາກຈະແຕກລົງມາເກດ. ໂອ້ ມ່ວນເນາະເວ້ຍເນາະ ມ່ວນຫຼາຍ ບໍ່ຊ່າງພຸ້ນຍັງຢາກຕີ ຢ່າລະເວົ້າຫຼາຍຈະຕີເຈົ້າ ລົງເບິ່ງ ລົງໄປບໍ່ ລະໄວ ໄວ ມວຍຄູ່ເອກໃນຈັກບາດ ໃຫ້ຊັອດໃນ ຊັອດ FC ນີ້ ເວົ້າບໍ່ມ່ວນລະເວົ້າ ໃຫ້ຊັອດ FC ໃນຈັກບາດໜຶ່ງ ເນາະ ເວົ້າບໍ່ມ່ວນເນາະ ລະຊິຕີ ດຽວຕີແລ້ວຊິແຕກເລີຍແມ່ ວ່າກິນແນ່ເນາະ ຊິແຕກ ໂອ້ ເວົ້າມ່ວນເນາະ ໄດ້ມືລາຍຊື່ຂຶ້ນລະດຶງໃສ່ເລີຍ ບໍ່ ມັນມ່ວນໂພດຫັ້ນນະ. ຊ່າງບຸນກິນບໍ່ລົງແລ້ວ ລະວ່າສະແຕກແລ້ວ ບໍ່ກິນແລ້ວ ເອົາຕົວລົງ ວ່າເຊົ້າກິນແລ້ວໄປເນາະ ຖ້ວຍມາຮັບໄດ້ຖ້ວຍ ເອົາຢາກແຜ່ນໂຊໂລ່ໄດ້ກ່ອນເນາະ ເອີ ໃສ່ແຜ່ນສະຫຼາແລ້ວກ່ອນ ແລ້ວເປັນໄຕໄດ້ເດ້ ຢ່ອນລົງ ຄ່ອຍໆຢ່ອນລົງເລີຍຈາກພຸ້ນ ພາກ່ອນນະແປະ ເພິ່ນຊິຍື່ນແຜ່ນສະຫຼາກ່ອນ ເອົາລະ ເອົາໄປ ມັນຍາກນະ ໃສ່ຕາໄວ້ບໍ່? ແຜ່ນໂຊໂລ່ ເອົາແຜ່ນສະຫຼາກ່ອນເດ້ ມັນກະເທີນແລ້ວ ໃຊ້ແຜ່ນສະຫຼາກ່ອນເດ້ ໃສ່ຊຸດແຜ່ນໂລດແຫຼະ ໃສ່ຊຸດແຜ່ນໂລດໄປ ຊ່າງຊິເຈົ້າເທໄປນຳແມ່ ພາຊ່າງພຸດ ແມ່ນກໍ ວ່າໃສ່ທີ່ເລີຍ ເຮົາກໍຄ້ານ ມັນບໍ່ສຸດເດ້ເນາະ ແທກ ແທກ ຕັດຢູ່ລຸ່ມຫັ້ນແລ້ວ ເອີ ຕັດ ກໍແລ້ວ ກໍເບິ່ງສັງກະສີນີ້ ແຜ່ນສະຫຼາກກໍຊິຫັກ ບໍ່ຫັກ ເທົ່າໃດ? 3 ແມັດ 70 ກວ້າງນີ້ກໍບໍ່ ບໍ່ຫັກເທື່ອນີ້ ຫັກເທື່ອໃດ? ບໍ່ຫັກ ມັນລື່ນເພື່ອໄດ້ຖວຍ ລື່ນເພື່ອໄດ້ສັງກະສີ ເອົາດຽວໂລດ ສ່ຳກັນໂລດ ສ່ຳກັນເລີຍ ສ່ຳກັນເລີຍ ສ່ຳກັນເລີຍເດ້ ມັນບໍ່ຮອດ 70 ຄັກ ກະປະມານ 3 ແມັດ ອັນນີ້ ນັອດ ເອີ ສ່ຳນັ້ນແຫຼະ ເອົາເຫຼັກສາກມາຈັບ ຕັດ ແອບ ເອົາເຫຼັກສາກມາ ເອົາເຫຼັກສາກ ບໍ່ເຊົ່າໃຫ້ເຊົ່າລະແສນ ເອີ ຄັນໄດ້ເງິນ 8 ແສນພຸ້ນແຫຼະ ໄປມຸງໄປຍັງ ເອີ 20,000 ເລີຍ 20,000 ເລີຍ ເຮົາເວົ້າ ເຮົາເວົ້າເຜື່ອໄວ້ ບໍ່ ກະໄດ້ກໍໃຫ້ຮອດ 3 ແສນ ຕົ້ນ 600 ລາວຍັງຈ້າງຢູ່ກ່ອນ 50 ພັນ ແລ້ວວ່າໄປນອນ ເຮົາໄປນອນຕັ້ງທີ່ຕັ້ງທີ່ເຂົ້າມາ ໄປຍໍຕັ້ງໄວ້ເລີຍ ຕັ້ງໄວ້ສຽງເລີຍ ບອກວ່າເດືອມເນາະ ບັກເກີດ ວ່າແລ້ວຂ້ອຍ ມີແຕ່ປະສົມປູນໄວ້ໂລດ ຍໍຂຶ້ນໂປມໂລດ ລິງເອົາເລີຍ ບໍ່ກ້າຕັ້ງນະ ມັນລົມ ໂອ້ຍ ຂີດນັ້ນຊ້ຳ ຂີດອັນຕະລາຍເນາະ ມັນບໍ່ກ່ຽວດອກເນາະ ກໍຢ້ານແລ້ວຂ້ອຍ ໂອ້ ເຖົ້າແລ້ວກໍຍັງຢ້ານຢູ່ ເຂົາກໍມີຫົວໃຈໄດ໋. ບໍ່ ເຈົ້າໂຮງງານບໍ່? ເຂົາກໍມີຫົວໃຈແລ້ວເພິ່ນວ່າ. ມີແລ້ວຫົວໃຈມັນ ແປະ ຫົວໃຈທີດຽວເນາະ. ຕາຍທີດຽວກໍບໍ່ຈັກຫຍັງດອກ. ຕາຍໄປກໍວ່ານີ້ເດີ ນີ້ເດີ ກໍບໍ່ໄດ້ແດກຫຍັງກໍໄດ້. ໂອ້ຍ ມັນມ່ວນລະຕາຍໄປຊັ້ນ ເຂົາກໍພາກັນມາເລີຍ. ເອີ ມ່ວນນະ. ໄປມາ ນອນລົງແລ້ວກໍຕອກຈິກຫົວມັນ ແລ້ວກໍຄ່ອຍໂຍກອອກເລີຍ ອອກເລີຍ. ຢ່າບອກນະວ່າຊານໃຫຍ່ເນາະ ເຮົາ ຢ້ານຫົວໜ້າເຕັງລືມສູບ. ມີແຕ່ເອງທີ່ຫາ ເປັນຄົນຕີ ຄົນຕີເອົາເຂົາແມ່ຝົນດວງ ຄົນຕີຢູ່ໃນຢູ່ ຕີເອົາຄົນຕີ ຕີ ຕີຍັງເອົາມາກໍສອງອັນແລ້ວເຈົ້າ. ໃຫ້ເຂົາເຈົ້າລະ ເອົາດວງດຽວກໍໄດ້ ຜູ້ໜຶ່ງຕອກ ຜູ້ໜຶ່ງຈັບ. ວ່າເດັກຈະພໍເຂົາ ເອີ ກໍດີກໍຕີເນາະ ມັນບໍ່ມ່ວນເນາະ. ຈັບຕີ ຕີໄດ້ບໍ່? ຢ່າ ລົງບໍ່ລົງນວມເລີຍ. ມີສອງໂຕແລ້ວມື້ນີ້ ມັນບໍ່ມ່ວນຕີເດ້ເນາະ. ມີການຄຽດແຄ້ນກັນຂ້າງໜ້ານະ ທາງຫຼັງນະ ເບິ່ງນະ. ເອີ ບໍ່ມ່ວນແມ່. ແລ້ວເຂົາປ່ຽນໃຈແລ້ວບໍ່ເອົາແລ້ວ ເຂົາບໍ່ເອົາແລ້ວໄປ. ເຂົາຄຽດ ເຂົາເອົາແລ້ວ. ເອົາກໍເອີ້ນເອົາເດີ. ຕີກໍຕີ ນີ້ ດຽວບອກກ່ອນ ມັນຄືບໍ່ຂຶ້ນມາ. ບໍ່ ມາຄົບເລີຍ. ເປັນຕາຍໍກັນໂຕ ກໍຍໍເອົາບໍ່ເປັນ ບໍ່ເປັນເນາະ. ເຂົາບອກໃຫ້ໄປນອນນຳຍັງບໍ່ໄຫວເລີຍ ຢ້ານຜີ. ໂອ້ຍ ບໍ່ໄດ້ເວົ້າຄຳຊົ່ວ. ກຽດກະຂີ້ຂອງລູກ ຍາຍເດ້. ໄປ ຮຽບຮ້ອຍ ບັດນີ້ຍື່ນໄປ ໄປບາດ. ຍື່ນບໍ່ຖືກບ່ອນກໍທຳອີກ ຂ້ອຍຢາກບາດມື ຈັກຕັດຈັກ. ເອົ້າ ຍົກຂຶ້ນມາ ເວົ້າອີ່ຫຼີໄດ໋ ບາດມື ຂ້ອຍວ່າ. ກ່ອນໜຶ່ງເດີ ຈັບໄວ້ກ່ອນ. ອ້າວ ໂຍ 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 ຈັບເດີ ຈັບເດີ ແປັບໜຶ່ງເດີ. ເອີ ມັນຍາວໃຫ້ໄດ້ບໍ່? ເອີ ມັດຄັກເນາະ. ຮຽບຮ້ອຍ ຄັກຕີເຈົ້າບໍ່ເອງແຫຼະ. ເອີ ນີ້ເນາະ ບໍ່ແມ່ນປາຄໍໃຫຍ່ເດ້ ຈິດີ ເອົາຄ້ຳປະກັນໂລດ ເບິ່ງແນ່ນະ. ຮັບປະກັນນະແປວ່າ ຄັນມັນຫຼຸດລະຄ່ອຍວ່າກັນ. ຊຸມເຈົ້າແກະຍາກອີກ ມັນຈຶ່ງແກະຍາກ. ອັນນີ້ລະແກະຍາກ. ເອົາໄປ ໄປໄດ ທອດຍື່ນ ຍື່ນໃຫ້ເຂົາເຈົ້າ. ໂຍ ເຮົາເຮັດແກະຍາກໄດ້ຫັ້ນ. ແລ້ວ ຕົວຍິງແບັດນຳເດີ ໃຊ້ຕົວຍິງແບັດນະ ສະປອນສາກແບັດນະ. ເອົາຕົວຍິງແບັດ ສາຍສາກ ເອີ ໝົດເຂົາຂາຍເອງໂລດ ສະບາຍ. ໂອເຄ ນີ້ເປະເລີຍ. ຈະແງ່ໄດ້ຕັດກະຕັດໃຫ້ລະ. ເປັນໄດ ໄມ່ຕ້ອງຫ່ວງບໍ່? ໂອ້ຍ ເອົານັອດມາແມ່ ເອົານີ້ໃສ່ໄຟ ເອົາມາແມ່ ບໍ່ໃສ່ໄຟ ເອົາຫຍັງຊັ້ນ ຍຸງດາບຊຸ ເອີ ມັນໃຊ້ໄຟໄດ້. ຢ່າຕີກໍໄດ້ລູກຫຼານເອີຍ ການຫາ ບໍ່ ມາມອຍຕີຢູ່ເທິງຫຼັງຄາ ຢ້ານມັນຕົກເຈັບຫັ້ນນະ ລົງໄປຕີຢູ່ລຸ່ມ ຈັກຕີກັນກໍໄດ້. ໂອ້ ແມ່ນຂະໜາດຜູ້ໂຍນກັນເນາະ ໂຍນມັນຄ້າງອີກ ໂຍນອີກ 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 ໃຫ້ມັນຄານະ. ໂອ້ ກາຍ ໂອ້ ຄາອີ່ຫຼີເນາະ ໂອ້. ຄ້າງລະວະບາດນີ້ ກໍວ່າຄ້າງເອົາແລ້ວບາດນີ້. ກຳລັງ ພີ່ນ້ອງເອີຍ ໂອ້. ຢາກ ຢາກ ຖົງນັອດເຮົາຈັກນັອດເພາະ? ຫ້າຖົງບໍ່? ຄົບຢູ່ເນາະ. ບໍ່ ກໍຢູ່ນີ້ກໍມີແລ້ວວະ ຫຼືວ່າເອົານັອດເລື່ອນຍິງກໍໄດ້ແລ້ວວະ. ຮະ? ນັອດບໍ່ໄດ້ ນັອດນ້ອຍນະ. ໂອ້ ບໍ່ໄດ້ແລ້ວເນາະ ໄດ້ ຍິງໄດ້ຢູ່ດອກ ມັນຊອດຫົວເລີຍ. ໂຍ ງົບມັນບໍ່ພໍເດ້. ບໍ່ ເຮົາໄປເອົາ ບໍ່ພໍເທົ່າໃດໜຶ່ງກໍໄດ້ ເຮັດຂອງເຈົ້າຂອງເນາະ ຈະໄດ້ວັດຫົວຈະຫົວ. ເຮັດ ກໍເຮັດເຮືອນພວກພຸ້ນແຄ່ນີ້. ໃຫ້ເຮົາຊິຂຶ້ນຍິງເອງເນາະ. ໂອ້ ຍິງວ່າຈັກພຸດ ຄັນເຮັດເຮືອນເຈົ້າແປະ ຊ່າງແປະຈະຂຶ້ນຍິງ ຍິງນັອດນະ. ມັນກໍຕີກັນແຫຼະ ຍິງ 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 ຍິງນັອດໄດ້ກໍມັນ ຜົວກໍຢ່າແລ້ວເຮືອນລາວ ເອົາແລ້ວເດ້. ໄປຊະພີ່ນ້ອງ ໂອເຄ ສຳລັບຄລິບນີ້ເນາະ ດຽວເອົາໄປເລັງເບິ່ງກ່ອນພີ່ນ້ອງເອີຍ ກໍຊິຂໍຈົບຄລິບໄວ້ຕໍ່ກັນ EP ປາຍຕໍ່ໄປພີ່ນ້ອງເນາະ. ມາ ດຽວມາແນມເບິ່ງມຸມໄກກ່ອນ. ເດ້ພີ່ນ້ອງເອີຍເນາະ ໂອ້ ເລີ່ມຂຶ້ນໄປແລ້ວພີ່ນ້ອງເນາະ ແຜ່ນແລກ. ເອົາ ຈັ່ງໃດກໍໂອເຄພີ່ນ້ອງ ສຳລັບຄລິບນີ້ກໍຂໍໂຕໄປກ່ອນພີ່ນ້ອງເອີຍ. ຈັ່ງໃດກໍຢູ່ດີມີແຮງເບິດສູ່ຜູ້ສູ່ຄົນເດີພີ່ນ້ອງເດີ. ຈັ່ງໃດກໍຂໍຂອບຄຸນຂອບໃຈຫຼາຍໆ ທາງຄຸນແມ່ເນາະ ທີ່ເກາະກະເທີບອອກມາໃຫ້ລູກພີ່ນ້ອງເນາະ ທາງແມ່ອ້ອຍ. ຈັ່ງໃດກໍຂໍໃຫ້ທາງແມ່ຢູ່ດີມີແຮງ ສຸກກາຍສະບາຍໃຈ ຂໍໃຫ້ແມ່ຈົ່ງມີແຕ່ຄວາມສຸກຄວາມຈະເລີນແມ່ເອີຍ. ປາດຖະໜາສິ່ງໃດກໍຂໍໃຫ້ໄດ້ດັ່ງມານະໂລດ ຄົນຢູ່ໃນເມືອງຄົນ ບໍ່ໃຫ້ຈົນເງິນໃຊ້ ເພິ່ນສາເຈັບໃຫ້ເຈົ້າສາໄດ້ ເພິ່ນສາໄຂ້ໃຫ້ເຈົ້າສາມີ ຂໍໃຫ້ແມ່ຈົ່ງມີແຕ່ສຸກພະລັງໝັ້ນຍືນເດີ ສາທຸພີ່ນ້ອງເນາະ. ເອົາ ໂອເຄພີ່ນ້ອງ ສຳລັບຄລິບນີ້ຊິຂໍໂຕໄປກ່ອນພີ່ນ້ອງເນາະ. ເອົາ ບາຍບາຍ ສະບາຍດີ.